ແຈ່ວແມງດາ ຫຍັງວະ ແຈ່ວແມງ ແຈ່ວແມງດາ ຫຍັງຄືໃຫຍ່ ເຕັມເນາະ ເອົາ ມັນກະຕິດຖ້ວຍລະຫວະ ບໍ່ເປັນຫຍັງດອກ ຍັງຄືເອົາມາໜ້າ ມັນຄືເຂົາ ແຈ່ວແມງດາ ແມ່ນບໍ່ ໂອ້ຍ ຂອງມັກເລີຍ ຂອງມັກກັນບໍ່ ຂອງມັກກັນເລີຍເນາະ ແຈ່ວແມງດາ ເອົາໄປທຸກຢ່າງແບບເປັນອັນນັ້ນເນາະພີ່ນ້ອງ ເປັນຂຶ້ນເປັນນ້ຳນະ. ອັນນີ້ເຂົາກິນໝາກພິກບໍ່ ໄປເກັບມາໃຫ້ ໄມ່ຈຳບໍ່ໄດ້. 30 ບາດ. ໄປລູກ. ນີ້ບໍ່ ນີ້ກະທຽມເລີຍເນາະ. ເພາະວ່າຂ້ອຍຕັ້ງໄວ້ແລ້ວ ຖ້າເກີດຂ້ອຍເມືອຢູ່ບ້ານຂ້ອຍ ອະນາຄົດພາຍພາກໜ້າບໍ່ແນ່ ຂ້ອຍອາດຈະມີອັນທີ່ເລັກໆ ພໍຂ້ອຍໄດ້ສ້າງຮ້ານຂຶ້ນມາ ສະໄດລີດຜົມໃຫ້ຂ້ອຍເຖົ້າໂຕແກ່ໂຕໄປ ຂ້ອຍກະລ້ຽງເຈົ້າຂອງເດ້ເນາະ ເປີດຮ້ານຂາຍຂອງຊຳເລັກໆນ້ອຍໆ ເກັບເລັບເກັບຜົມເນາະ ເກັບ 5 ເກັບ 10 ໄປ. ສ່ວນນ້ອງມານາໃຫ້ລາວໃຊ້ຊີວິດຢູ່ປະເທດໄທ ລາວໃຫ້ຢູ່ບ້ານລາວນີ້ລະພີ່ນ້ອງ. ສ່ວນແມ່ກະສົງໄສຕ້ອງໄດ້ກັບໄປຢູ່ບ້ານ ບ້ານເຮົາເອງ ແມ່ນຫຍັງກະບໍ່ຄືຢູ່ລາວ ເຖິງເຮົາຊິບໍ່ມີຫຍັງ ແຕ່ເຮົາກະບັ້ນປາຍຊີວິດເຮົາກະຢາກກັບໄປຕາຍຢູ່ບ້ານເຮົາ ພີ່ນ້ອງເຂົ້າໃຈເນາະ ຄວາມໝາຍຂອງຂ້ອຍ. ສ່ວນນ້ອງມານາລາວກະເປັນຄົນໄທກັບພໍ່ລາວ ກະຢູ່ກັບພໍ່ລາວ ແຕ່ວ່າລາວຄຶດຮອດແມ່ກະໄປໆມາໆເອົາ. ແຕ່ວ່າຕອນນີ້ຫາ ທີ່ວ່າຂ້ອຍບໍ່ສາມາດທີ່ໄປຢູ່ລາວໄດ້ຢ່າງຖາວອນ ກະຄືຂ້ອຍຍັງຕ້ອງດູແລເຂົາວ່າຊັ້ນຊະພີ່ນ້ອງ ເຂົາຍັງເດັກນ້ອຍຢູ່ ຖ້າຊິຢູ່ແຕ່ກັບພໍ່ກະບໍ່ໄດ້ ລູກເຮົາຕ້ອງມີທັງພໍ່ແລະແມ່ເນາະພີ່ນ້ອງເນາະ. ບັດເຂົາໃຫຍ່ເຂົາຮູ້ເລື່ອງ ອາຍຸ 14 15 ປີແລ້ວ ຂ້ອຍກະ ຖ້າວ່າເປັນຫ່ວງກະຊິຫ່ວງຢູ່ແຫຼະ ຖ້າຊ່ວງ 14 15 ປີກະຊິຫ່ວງ ກະຊິໃຫ້ພໍ່ຫັ້ນແຫຼະດູແລ ໃຫ້ພໍ່ເພິ່ນດູແລ ໄປໃສມາໃສກະໄປນຳລູກຫັ້ນແຫຼະ ແຄ່ນັ້ນແຫຼະ. ລູກຍ້າຍໄປຮຽນໃສກະຕ້ອງໄປນຳລູກຫັ້ນແຫຼະ ໄປຮັບໄປສົ່ງ ເພາະວ່າຄູ່ມື້ນີ້ເປັນຕາຢ້ານເນາະ ຂ້າກັນແກງກັນຄືງ່າຍ ສາວຄົນດຽວເນາະ.